ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ປຸນຍານິ ປະນະໂລກັດສະມິງ ປະຕິດຖາໂຫນຕິ ປານິນັງ ສຸໂຂ ປຸນຍັດສະ ອຸດຈະໂຍຕິ ນະບັດນີ້ ຈັກສະແດງພະທຳມະເທດສະໜາ ໃນປຸນຍະຄາຖາ ພັນນະນາເລື່ອງບຸນ ເພື່ອເປັນເຄື່ອງປະຄັບປະຄອງ ສະຫຼອງສັດທາ ປະລະປັນຍາບາລະມີ ເພີ່ມກຸສົນບຸນຍະລາສີ ຂອງສັດທາສາທຸຊົນທັງຫຼາຍ ທີ່ໄດ້ຮ່ວມກັນມາຖວາຍທານໃນມື້ນີ້ໂດຍທົ່ວກັນທຸກທ່ານທຸກຄົນ ນະໂອກາດບັດນີ້ ກໍຂໍອະນຸໂມທະນາບຸນເປັນຢ່າງຍິ່ງກັບຍາດໂຍມທັງຫຼາຍ ທີ່ໄດ້ມາທຳບຸນໃຫ້ທານແກ່ຄະນະພະສົງ ຕະຫຼອດເຖິງອອກຕົນຍາດໂຍມຜູ້ປະພຶດປະຕິບັດທຳໃນມື້ນີ້. ມື້ນີ້ເປັນອີກວາລະໜຶ່ງ ທີ່ອາດຕະມາພາບໄດ້ຂຶ້ນມາໃຫ້ທຳມະເປັນທານ ຕາມປະເພນີ ຕາມວັດທະນະທຳຂອງພະສົງ. ກ່ອນທີ່ຈະຮັບອາຫານນັ້ນ ກໍຕ້ອງມີການກ່າວສຳໂມທະນີຍະກະຖາ ເພື່ອເປັນການຕອບແທນເຂົ້ານ້ຳໂພຊະນາອາຫານຂອງຍາດໂຍມທັງຫຼາຍ. ທ່ານທັງຫຼາຍ, ການຖວາຍອາຫານ, ການຖວາຍທານນັ້ນ ອົງສົມເດັດພະສຳມາສຳພຸດທະເຈົ້າຕັດໄວ້ໃນພະສູດສູດໜຶ່ງວ່າ ອານິສົງແຫ່ງການຖວາຍທານມີຢູ່ເຈັດປະການ. ປະການທີໜຶ່ງນັ້ນ ໃຫ້ທານດ້ວຍຄິດວ່າຕາຍໄປແລ້ວຈະໄດ້ສະເຫວີຍຜົນທານນີ້. ເມື່ອຕາຍແລ້ວຍ່ອມໄປເກີດໃນສະຫວັນຊັ້ນຈາຕຸມະຫາລາດ. ນີ້ເປັນປະການທີໜຶ່ງ. ປະການທີສອງ ໃຫ້ທານດ້ວຍຄິດວ່າທານເປັນການດີ, ເມື່ອໃຫ້ໄປແລ້ວຍ່ອມໄປເກີດໃນສະຫວັນຊັ້ນດາວະດຶງ. ປະການທີສາມ ໃຫ້ທານດ້ວຍຄິດວ່າ ບິດາມານດາ ປູ່ຍ່າຕານາຍເຄີຍໃຫ້, ເຮົາບໍ່ຄວນເຮັດໃຫ້ເສຍປະເພນີ. ເມື່ອຕາຍແລ້ວຍ່ອມໄປເກີດໃນສຸຄະຕິໂລກ, ຍ່ອມໄປເກີດໃນສຸຄະຕິ ໃນສະຫວັນຊັ້ນຍາມາ. ຂໍ້ທີສີ່ ໃຫ້ທານດ້ວຍຄິດວ່າ ເຮົາເອງຫຸງຫາກິນໄດ້, ຈະບໍ່ໃຫ້ທານແກ່ສະມະນະຜູ້ບໍ່ຫຸງຫາກິນນັ້ນບໍ່ສົມຄວນ. ເມື່ອຕາຍແລ້ວຍ່ອມໄປເກີດໃນສະຫວັນຊັ້ນດຸສິດ. ຂໍ້ທີຫ້າ ໃຫ້ທານດ້ວຍຄິດວ່າ ເຮົາຈະເປັນຜູ້ຈຳແນກແຈກທານເໝືອນລືສີໃນຄັ້ງກ່ອນ. ເມື່ອຕາຍໄປແລ້ວຍ່ອມເຂົ້າໄປສູ່ໂລກສະຫວັນຊັ້ນນິມມານະລະຕີ. ຂໍ້ທີຫົກ ໃຫ້ທານດ້ວຍຄິດວ່າ ເມື່ອຕາຍໄປແລ້ວຢ່າງນີ້ ຈິດໃຈຈະເຫຼື້ອມໃສ, ເກີດຄວາມປື້ມປີຕິຍິນດີ. ເມື່ອຕາຍແລ້ວຍ່ອມໄປສູ່ສະຫວັນຊັ້ນປະລະນິມມິດຕະສາວັດດີ. ແລະຂໍ້ທີເຈັດ ໃຫ້ທານເພື່ອເປັນເຄື່ອງປຸງແຕ່ງຈິດ, ປະດັບຈິດ. ໃນການໃຫ້ທານລັກສະນະຈັ່ງຊີ້ ເມື່ອຕາຍໄປແລ້ວຍ່ອມເກີດໃນສະຫວັນຊັ້ນພົມມະໂລກ ຫຼືວ່າຊັ້ນດຸສິດ. ຫຼັງຈາກທີ່ຕາຍໄປໃນຊັ້ນນີ້ ກໍຖືວ່າຍ່ອມໄປປະລິນິບພານໃນພົບນັ້ນເລີຍ. ນີ້ຄືການຈຳແນກທານເຈັດປະເພດ ເຈັດຢ່າງ ດ້ວຍຄິດວ່າຕາຍໄປແລ້ວຈະໄດ້ສະເຫວີຍຜົນແຫ່ງທານ. ພຽງແຕ່ຄິດໃນການໃຫ້ທານເທົ່ານີ້ ທ່ານທັງຫຼາຍ ຄິດວ່າການໃຫ້ທານນີ້ນະ ຄິດວ່າຕາຍໄປແລ້ວຈະໄດ້ສະເຫວີຍຜົນແຫ່ງການໃຫ້ທານ. ພວກເຮົາທ່ານທັງຫຼາຍມີຄວາມຄິດອັນດຽວກັນ ການໃຫ້ທານນີ້ນະ ເພື່ອຫຍັງ? ເພື່ອຄວາມສຸກໃນຊາດປັດຈຸບັນ ແລະກໍເພື່ອຄວາມສຸກໃນຊາດພົບຕໍ່ໄປ. ເຮົາຈຶ່ງພາກັນໃຫ້ທານ ພາກັນໃຫ້ອາຫານບານຄາວ ເພາະວ່າຜູ້ທີ່ໃຫ້ທານ ການໃຫ້ອາຫານຊື່ວ່າໃຫ້ອາຍຸ ໃຫ້ວັນນະ ໃຫ້ສຸຂະ ໃຫ້ພະລະ ແລະໃຫ້ປັນຍາ. ຜູ້ປະພຶດປະຕິບັດທຳທັງຫຼາຍນີ້ນະ ຄົນເຮົາທ່ານທັງຫຼາຍ ຄັນບໍ່ມີອາຫານມາຫຼໍ່ລ້ຽງຮ່າງກາຍ ບໍ່ລ້ຽງອັດຕະພາບ ອາຍຸສັງຂານຂອງຄົນມັນກໍຈະສັ້ນເຂົ້າ. ຄົນເຮົາບາງຄົນອົດອາຫານໄດ້ແຕ່ພຽງ 7 ມື້ 7 ມື້ເທົ່ານັ້ນ ກໍສິ້ນລົມຫາຍໃຈ ຫຼືວ່າບໍ່ມີເຫື່ອບໍ່ມີແຮງ ຈ່ອຍຜອມຈ່ອຍໂຊໄປ. ຜູ້ປະພຶດປະຕິບັດທຳນີ້ ຄັນຍາດໂຍມບໍ່ມາຖວາຍທານນີ້ ອາດຕະມາຄືຊິເປັນພະອົງແລກ ມື້ແລກກໍຄົງຈະໄປແລ້ວ ມື້ແລກຄົງຈະບໍ່ຢູ່ແລ້ວ. ເພາະວ່າຫຍັງ? ອາຫານນີ້ມັນເປັນສິ່ງສຳຄັນ ອາຫານເປັນສິ່ງສຳຄັນກັບການເປັນຢູ່. ຄັນເຮົາບໍ່ມີອາຫານມາຫຼໍ່ລ້ຽງຮ່າງກາຍນີ້ ບໍ່ມີອາຫານມາຫຼໍ່ລ້ຽງຮ່າງກາຍນີ້ນະ ວັນນະກໍຈະເສົ້າໝອງ ຜິວພັນກໍຈະເສົ້າໝອງ. ອາຫານນີ້ເປັນສິ່ງສຳຄັນ ບໍ່ມີອາຫານມາຫຼໍ່ລ້ຽງ ອາຍຸກໍຈະສັ້ນ ຜິວພັນກໍຈະເສົ້າໝອງ ກໍຈະຈ່ອຍຜອມ. ນອກຈາກນັ້ນ ຄົນອົດອາຫານກໍເປັນຄົນທຸກຄືກັນ ທຸກຈິດທຸກໃຈ ຮ່າງກາຍກໍທຸກ. ບຸກຄົນທີ່ບໍ່ມີອາຫານມາຫຼໍ່ລ້ຽງຮ່າງກາຍເປັນປະເພດໃດ? ຍ່ອມທຸກ. ບໍ່ມີອາຫານນີ້ເປັນທຸກ ບໍ່ມີຄວາມສຸກ. ແຕ່ວ່າຄັນມີອາຫານມາຫຼໍ່ລ້ຽງຮ່າງກາຍແລ້ວ ຈະເປັນຜູ້ມີຄວາມສຸກ. ນອກຈາກມີຄວາມສຸກແລ້ວ ກໍມີພະລະກຳລັງ. ຜູ້ປະພຶດປະຕິບັດທຳໄດ້ອາຫານບານຄາວຈາກຍາດໂຍມ ເປັນຜູ້ອຸປະຖຳອຸປະຖາກ ມີພະລະກຳລັງໃນການຍ່າງຈົງກົມ ມີພະລະກຳລັງໃນການນັ່ງສະມາທິ ມີພະລະກຳລັງໃນການຟັງເທດຟັງທຳ. ຄະນະພະເຈົ້າພະສົງທັງຫຼາຍທັງປວງ ກໍມີກຳລັງທາງດ້ານກ່າວທຳມະ ຕາມທຳຕາມວິໄນໃຫ້ແກ່ຍາດໂຍມທັງຫຼາຍ. ຄົນເຮົານີ້ນະ ຄັນຂາດອາຫານແລ້ວ ສະຕິປັນຍາກໍບໍ່ມີ ສະຕິປັນຍາກໍອ່ອນກໍເພຍ. ອາຫານນີ້ມັນສຳຄັນ. ອາດຕະມາໃຫ້ອາຫານນີ້ສຳຄັນກວ່າສິ່ງອື່ນໃດ. ອາຫານນີ້ນະ ຮ່າງກາຍ ຄັນຂາດອາຫານໄປແລ້ວ ລອງເບິ່ງ ຂາດໄປມື້ໜຶ່ງກໍສົມມື້ໜຶ່ງ ຈະລຸກກໍລຳບາກ ຈະນັ່ງກໍລຳບາກ ຈະຍ່າງກໍລຳບາກ ຄິດຢາກຈະເຮັດນັ້ນເຮັດນີ້ ມັນກໍບໍ່ຢາກເຮັດ ເພາະວ່າຄັນຂາດອາຫານນີ້. ເພາະສະນັ້ນ ອົງສົມເດັດພະສຳມາສຳພຸດທະເຈົ້າໄດ້ກ່າວອະນຸໂມທະນາຄາຖາ ໃຫ້ແກ່ພຸດທະບໍລິສັດທັງຫຼາຍໄດ້ຍິນໄດ້ຟັງກັນ ເລື່ອງວ່າບຸກຄົນສີ່ປະເພດ ເລື່ອງການໃຫ້ທານ. ບຸກຄົນປະເພດທີໜຶ່ງ ໃຫ້ທານດ້ວຍຕົນເອງ ແຕ່ບໍ່ຊັກຊວນຄົນອື່ນໃນການໃຫ້ທານ. ບຸກຄົນຄົນນີ້ເກີດມາໃນພົບຍ່ອມເປັນຜູ້ມີໂພຄະຊັບສົມບັດ, ມີເງິນມີທອງ, ມີອາຫານຫວານຄາວ, ກິນຢູ່ຢ່າງສະບາຍ, ແຕ່ວ່າຂາດພວກພ້ອງບໍລິວານ, ຂາດຍາດຂາດມິດ ເປັນຜູ້ບໍ່ມີມິດສະຫາຍ. ບຸກຄົນປະເພດທີສອງນີ້ ເປັນຜູ້ຊັກຊວນຄົນອື່ນໃນການໃຫ້ທານ, ແຕ່ວ່າຕົນເອງນັ້ນບໍ່ໃຫ້ທານ, ມີແຕ່ປ່າວ, ມີແຕ່ເອີ້ນ, ມີແຕ່ຊັກຊວນຜູ້ອື່ນວ່າໃຫ້ທານເປັນການດີເດີ້, ໃຫ້ທານນີ້ເປັນສິ່ງທີ່ດີ. ເຮົາເກີດຂຶ້ນມາພົບໜຶ່ງຊາດໃດແລ້ວ ເຮົາຈະເປັນຜູ້ມີໂພຄະຊັບສົມບັດ. ຊັກຊວນຜູ້ອື່ນ, ບອກຜູ້ອື່ນໃນການໃຫ້ທານ, ແຕ່ວ່າຕົນເອງນັ້ນບໍ່ໃຫ້ທານ. ດ້ວຍອານິສົງທີ່ຊັກຊວນນັ້ນ, ຄົນປະເພດທີສອງນີ້ ເກີດຂຶ້ນມາໃນພົບໃນຊາດແລ້ວ ຈະເປັນຜູ້ມີພວກພ້ອງບໍລິວານ, ໄປບ່ອນໃດກໍມີມິດສະຫາຍ, ແຕ່ວ່າຕົນເອງ, ຄອບຄົວຕົນເອງກັບເປັນຄອບຄົວທີ່ລຳບາກ, ຄອບຄົວທີ່ຍາກຈົນ. ຄົນປະເພດທີສາມນີ້ ບໍ່ຍິນດີໃນການໃຫ້ທານ. ນອກຈາກຕົນເອງບໍ່ຍິນດີໃນການໃຫ້ທານແລ້ວ, ກໍບໍ່ຍິນດີໃນການທີ່ວ່າຈະຊັກຊວນຄົນອື່ນ, ຈະບອກຈະຂ່າວກໍບໍ່ຍິນດີ, ຈະຊັກຊວນຕອນເອີ້ນກໍບໍ່ຍິນດີ. ຄົນປະເພດທີສາມນີ້ນະ, ນອກຈາກທີ່ວ່າຈະຢູ່ລຳບາກແລ້ວ, ນອກຈາກທີ່ວ່າຈະຢູ່ລຳບາກ, ຕົນເອງລຳບາກ, ຄອບຄົວລຳບາກແລ້ວ, ຍັງບໍ່ມີມິດສະຫາຍ, ບໍ່ມີພີ່, ບໍ່ມີນ້ອງ, ບໍ່ມີເພື່ອນພ້ອງບໍລິວານ. ບຸກຄົນປະເພດທີສາມນີ້ໜ້າສົງສານ. ແຕ່ວ່າບຸກຄົນປະເພດທີສີ່ເປັນລັກສະນະຈັ່ງໃດ? ປະເພດທີສີ່ເປັນບຸກຄົນທີ່ສະຫຼາດ, ຕົນເອງໃຫ້ທານ, ຂົນຂວາຍໃນການໃຫ້ທານ, ຍິນດີໃນການໃຫ້ທານ. ນອກຈາກຕົນເອງໃຫ້ທານແລ້ວ ກໍຊັກຊວນຄົນອື່ນ, ຊັກຊວນຄົນອື່ນມາໃຫ້ກິນໃຫ້ທານ, ມາທຳບຸນໃຫ້ທານເຊັ່ນດຽວກັນ. ບຸກຄົນປະເພດທີສີ່ນີ້ ເກີດຂຶ້ນມາ ໂພຄະຊັບສົມບັດສົມບູນ, ເຂົ້ານ້ຳໂພຊະນະອາຫານ, ເງິນຄຳກຳແກ້ວຈັບຈ່າຍໃຊ້ສອຍຢ່າງສົມບູນ, ບໍ່ມີຂາດຕົກ. ນອກຈາກມີໂພຄະຊັບສົມບັດແລ້ວ, ຍັງມີບໍລິວານສົມບັດ. ໄປທາງໃດກໍມີແຕ່ຜູ້ ມີແຕ່ໝູ່ ມີແຕ່ກອງ, ໄປທາງໃດກໍມີແຕ່ພັກແຕ່ພວກ. ຄົນປະເພດທີສີ່ນີ້ນະ ເປັນຄົນສະຫຼາດ, ເປັນຄົນສະຫຼາດໃນການໃຫ້ທານ, ເປັນຄົນສະຫຼາດໃນການຊັກຊວນຄົນອື່ນ. ໃນຂະນະຟັງອົງສົມເດັດພະສຳມາສຳພຸດທະເຈົ້າກ່າວສຳໂມຢູ່ຫັ້ນ, ມີບັນດິດຜູ້ໜຶ່ງເກີດຄວາມສະຫຼາດຂຶ້ນມາ. ຫຼັງຈາກທີ່ພະພຸດທະເຈົ້າສະແດງທຳຈົບລົງໄປແລ້ວ, ໄດ້ເຂົ້າໄປກາບທູນພະພຸດທະເຈົ້າ, ເຂົ້າໄປກາບທູນພະພຸດທະເຈົ້າວ່າ, ຂ້ານ້ອຍຂໍຕາງໜ້າຊາວບ້ານຂອງຂ້ານ້ອຍ ຂໍນິມົນອົງສົມເດັດພະສຳມາສຳພຸດທະເຈົ້າ ພ້ອມດ້ວຍບໍລິວານ ເຫຼົ່າພະພິກຂຸທັງຫຼາຍ ຈຳນວນ 20,000, ມົນພະສົງໄປຮັບທານ 20,000 ອົງ, ມີພະພຸດທະເຈົ້າເປັນປະທານ. ຄິດວ່າບ້ານເຮົາຊິລ້ຽງໄຫວບໍ່? ພະສົງຕັ້ງ 20,000 ອົງ, ສ່ວນໃດເຮົາເຮັດບຸນນີ້ເກົ້າອົງພໍນະ, ເກົ້າອົງນີ້ເຕັມທີ່. ແຕ່ວ່າບັນດິດຜູ້ນັ້ນມົນຕັ້ງ 20,000 ອົງ, ເພາະລາວຄິດວ່າຕາມກຳລັງຂອງເຈົ້າຂອງນີ້ນະ ແມ່ນບໍ່ພຽງພໍສຳລັບຊິຖວາຍພະສົງຈຳນວນ 20,000 ອົງນີ້, ເຕັມທີ່ກໍ 500 ອົງໜ້າຈະໄດ້ ຫຼື 1,000 ອົງໜ້າຈະໄດ້. ເພາະວ່າຄົນອິນເດຍເຂົາເຮັດທານນີ້ ຕາມທີ່ອາດຕະມາໄປປະເທດອິນເດຍນີ້ ເຂົາເຮັດແບບບຸບເຟຈັ່ງຊີ້, ແບບບຸບເຟໃນງານປະຕິບັດທຳຈັ່ງຊີ້. ຫຼັງຈາກທີ່ພະສົງຈະເລີນພຸດທະມົນຮຽບຮ້ອຍໝົດແລ້ວ, ພະສົງທັງຫຼາຍກໍລຽນແຖວກັນ, ເຂົາຈະມີຖ້ວຍໄວ້ໃຫ້ພະສົງນີ້ໄປຕັກເອົາ, ຕັກເອົາແລ້ວກໍມານັ່ງຢູ່ຕາມທີ່ຂອງເຈົ້າຂອງ, ນັ່ງພິຈາລະນາອາຫານ. ຄົນເທົ່າໃດຄົນກໍລ້ຽງໄດ້. ບາງບ່ອນບາງເຈົ້າສັດທານີ້ ພວກ ພີ່ນ້ອງໄຕ້ຫວັນ ພວກພີ່ນ້ອງຫວຽດນາມ ມາທຳບຸນໃຫ້ທານມົນຖ້ຽວລະ 1000 ອົງ ຖ້ຽວລະ 1250 ອົງ ບາງທີກໍ 500 ອົງ ບາງບ່ອນກໍມົນໄປໂຮງແຮມ ມົນພະສົງໄປນັ່ງພິຈາລະນາອາຫານຢູ່ຫັ້ນ ແຕ່ສັດທາເຂົາເຈົ້າບໍ່ຫຼວງຫຼາຍ ຄົນຫັ້ນບໍ່ຫຼວງຫຼາຍມານຳ ແຕ່ສັດທາເຂົາເຈົ້າໃຫຍ່ ຄົນມານຳກັນ 10 ກວ່າຄົນ ແຕ່ວ່າສາມາດມົນພະສົງ 500 ອົງ ໄປຮັບທານຂອງເຈົ້າຂອງ ເພາະເຂົາເຮັດບຸບເຟ ບຸບເຟໃນການຮັບທານ ໃນການຕັກອາຫານ. ຫຼັງຈາກທີ່ບັນດິດຄົນນັ້ນໄດ້ຂາບນິມົນພະພຸດທະເຈົ້າແລ້ວ ດ້ວຍຄວາມສະຫຼາດຂອງຕົນເອງ ເຂົ້າມາບ້ານ ເຂົ້າມາບ້ານແລ້ວກໍປະກາດ ປະກາດແຕ່ເໜືອເຖິງໃຕ້ໃນໝູ່ບ້ານຂອງເຈົ້າຂອງ ຮ້ອງປ່າວໄປວ່າ ມື້ອື່ນຂ້ານ້ອຍເປັນຕົວແທນຂອງຊາວບ້ານ ຂອງພີ່ນ້ອງບ້ານເມືອງ ໄດ້ນິມົນພະສົງ ມີພະພຸດທະເຈົ້າເປັນປະທານຈຳນວນ 20000 ອົງ ມາຮັບທານຢູ່ໃນບ້ານຂອງເຮົາໃນມື້ອື່ນ. ພີ່ນ້ອງບ້ານເມືອງທ່ານໃດມີຈຸດປະສົງຢາກຈະຮັບເອົາພະພິກຂຸໄປສັນພັດຕາຫານຢູ່ບ້ານຂອງເຈົ້າຂອງຫັ້ນ ກໍມາລົງຊື່ໃນໃບບຸນ ໃຫ້ມາລົງຊື່ໃນໃບບຸນ. ຄົນນັ້ນກະມາ ຄົນນີ້ກະມາ ບາງຄົນເອົາ 1000 ອົງ ບາງຄົນເອົາ 500 ບາງຄົນເອົາ 2000 ບາງຄົນເອົາ 100 ບາງຄົນເອົາ 50 ແລ້ວແຕ່ກຳລັງພໍທີ່ຈະຖວາຍອາຫານໃຫ້ໄດ້ ກະຈົດລາຍຊື່ໄປ. ໃນຂະນະທີ່ຈົດລາຍຊື່ແຕ່ລະບ້ານ ແຕ່ລະບ້ານໄປຫັ້ນ ໄປຮອດທຸກກະຕະ ທຸກກະຕະກໍບັງເອີນທີ່ເດີນທາງມາສວນກັນພໍດີ ມະຫາທຸກກະຕະ. ມະຫາທຸກກະຕະແປວ່າເປັນຄົນທີ່ທຸກຍາກກວ່າໝູ່ໃນໝູ່ບ້ານນັ້ນ ເປັນຄົນທີ່ລຳບາກກວ່າໝູ່. ແຕ່ວ່າດ້ວຍຄວາມທີ່ມີຄວາມອະນຸເຄາະ ຄວາມເມດຕາ ບັນດິດຄົນນີ້ຄິດວ່າຄົນເຮົານີ້ນະ ໃນການເກີດຂຶ້ນມາມີຄວາມຍາກລຳບາກ ໃນການເກີດຂຶ້ນມາມີຄວາມຍາກຈົນ ເກີດຂຶ້ນມາມີໂອກາດ ເກີດຂຶ້ນມາເປັນມະນຸດຄືກັນ ແຕ່ວ່າຄວາມຍາກຈົນ ຖານະການເປັນຢູ່ບໍ່ຄືກັນ ເນື່ອງຈາກກຳຂອງຄົນບໍ່ຄືກັນ. ໃນເມື່ອຄິດໄດ້ຈັ່ງຊີ້ແລ້ວ ກໍເລີຍຊັກຊວນ ເອີ້ນວ່າ ເອີຍ ທຸກກະຕະ ທຸກກະຕະເອີຍ ມື້ອື່ນນີ້ນະ ຊາວບ້ານຂອງເຮົາຈະຖວາຍອາຫານແກ່ພະສົງໝູ່ໃຫຍ່ ທ່ານບໍ່ຕ້ອງການເອົາພະພິກຂຸຈັກອົງຈັກໃດໄປສັນອາຫານຢູ່ເຮືອນບໍ່? ທຸກກະຕະລາວບອກວ່າ ສະຫາຍເອີຍ ຕາມລຳພັງເຮົາກັບເມຍນີ້ນະ ຈະກິນແຕ່ລະມື້ກໍຍັງບໍ່ພຽງພໍແລ້ວ ຍັງບໍ່ມີແລ້ວ ອາຫານພຽງແຕ່ປະທັງຊີວິດໃນແຕ່ລະມື້ຍັງບໍ່ມີແລ້ວ ເຮົາຊິເອົາຫຍັງມາຖວາຍໃຫ້ແກ່ເພິ່ນໄດ້? ການທີ່ໃຫ້ທານມັນເປັນໜ້າທີ່ຂອງຄົນຮັ່ງຄົນມີ ມັນເປັນໜ້າທີ່ຂອງຄົນທີ່ມີຢູ່ມີກິນແມ່ນບໍ່? ລາວເວົ້າຈັ່ງຊີ້ ທຸກກະຕະ. ແຕ່ວ່າບັນດິດກໍຍັງບໍ່ຍອມ. ບັນດິດບອກວ່າ ຕາມທຳມະດາທ່ານເອີຍ ຄົນພານນີ້ນະ ບໍ່ໃຫ້ທານເພາະກົວຍາກຈົນ. ບັນດິດສົນກົວຍາກຈົນ ຈຶ່ງຂົນຂວາຍໃນການໃຫ້ທານ. ເຮົາເກີດຂຶ້ນມາທຸກ ເກີດຂຶ້ນມາຍາກກໍເພາະກຳ ໃນພົບຊາດກ່ອນເຮົາບໍ່ໄດ້ໃຫ້ກິນໃຫ້ທານແມ່ນບໍ່? ຄົນອື່ນເຂົາມີສຸຂະພາບດີ ເຂົາມີຄອບຄົວດີ ເຂົາອຸດົມສົມບູນໃນໂພຊະນາອາຫານ ເນື່ອງຈາກຫຍັງ? ເນື່ອງຈາກໃນພົບຊາດກ່ອນເຂົາທຳບຸນໃຫ້ທານແມ່ນບໍ່? ເວົ້າຈັ່ງຊີ້ແລ້ວ ທຸກກະຕານະ ດ້ວຍບຸນເກົ່າກໍເລີຍໄດ້ສະຕິຂຶ້ນມາວ່າ ໂອ້ ສົງໄສວ່າໃນພົບຊາດກ່ອນນີ້ນະ ເຮົາເປັນຜູ້ບໍ່ກິນບໍ່ທານ ບໍ່ໃຫ້ທານ ຈຶ່ງມີຄວາມຍາກຄວາມຈົນລັກສະນະນີ້. ໃນເມື່ອເວົ້າຈັ່ງຊີ້ແລ້ວ ກໍເລີຍວ່າ ເອົາ ກະຊັ້ນເຮົາຂໍເອົາອົງໜຶ່ງ. ຄົນອື່ນເຂົາເອົາຢ່າງໜ້ອຍ 50 ອົງ ແຕ່ວ່າທຸກກະຕາເອົາອົງດຽວນຳເພິ່ນ. ໃນເມື່ອມີອົງດຽວເທົ່ານັ້ນ ບັນດິດນັ້ນກໍບໍ່ຈົດລົງໃສ່ໃບບຸນ ຄິດວ່າຜູ້ດຽວນີ້ກໍຄືຊິບໍ່ຍາກດອກ. ແຕ່ວ່າບັນດິດນີ້ກໍຈົດໄປຈົນເບິດ. ທຸກກະຕາກັບມາເຮືອນ ກັບມາເຮືອນແລ້ວມາເວົ້າກັບເມຍວ່າ ເມື່ອທີ່ຜ່ານມານີ້ນະ ໄປພໍ້ບັນດິດ ເປັນສະຫາຍກັນ ເພິ່ນຊັກຊວນໃນການເຮັດບຸນ. ຂ້ອຍກໍເລີຍຮັບເອົາພະສົງຫັ້ນອົງໜຶ່ງ ຈະມາສັນອາຫານຢູ່ເຮືອນຂອງເຮົາໃນມື້ອື່ນເຊົ້າ. ເວົ້າຈັ່ງຊີ້ແລ້ວ ຕາມທຳມະດາ ເມຍນີ້ນະ ຄັນບໍ່ຍິນດີໃນການໃຫ້ທານນີ້ ຈະດ່າເອົາ ຈະຮ້າຍເອົາ ກໍຈະເວົ້າວ່າ ເຈົ້າບໍ່ກຽມກະລາຫົວໜໍ. ລຳພັງເຈົ້າກັບຂ້ອຍຊິຫາກິນແຕ່ລະມື້ ມັນກໍຍັງບໍ່ພຽງພໍແລ້ວ. ບາງມື້ກໍໄດ້ກິນອີ່ມທ້ອງ ບາງມື້ກໍບໍ່ພຽງພໍໃນການກິນ. ເຈົ້າຊິເອົາຫຍັງສູ່ເພິ່ນກິນສູ່ເພິ່ນສັນ? ຖ້າຄອບຄົວບໍ່ຍິນດີໃນການໃຫ້ທານ ຈະເວົ້າລັກສະນະຈັ່ງຊີ້. ແຕ່ວ່າເມຍຂອງທຸກຂະຕານັ້ນ ຍິນດີນຳ ຍໍມືຂຶ້ນໃສ່ຫົວວ່າ ສາທຸ ສາທຸ ເຈົ້າໄດ້ເຮັດກຳດີແລ້ວ. ເວົ້າຈັ່ງຊີ້ແລ້ວ ກໍໄດ້ມາປຶກສາຫາລືກັນວ່າ ເຮົາຊິເອົາຫຍັງຖວາຍໃຫ້ແກ່ເພິ່ນ. ມາເບິ່ງເຂົ້າຢູ່ໃນໄຫຂອງເຮົານີ້ນະ ກໍຍັງບໍ່ພຽງພໍ. ແລ້ວມາເບິ່ງອາຫານຢູ່ໃນຄົວຂອງເຮົາກໍບໍ່ມີຫຍັງ. ພວກນົມ ພວກເນີຍ ພວກອາຫານຫວານຄາວ ຫຍັງເຮົາກໍບໍ່ມີ. ເຮັດວິທີໃດ? ແລ້ວມາປຶກສາກັນວ່າ ຕາມທຳມະດາມື້ອື່ນເຊົ້າເຂົາຈະຖວາຍທານ. ຄົນທັງຫຼາຍ ພວກເສດຖີທັງຫຼາຍນີ້ຕ້ອງໄດ້ກຽມ ຕ້ອງໄດ້ກຽມຟືນດັງໄຟ ຕ້ອງໄດ້ກຽມເຂົ້າ. ໃນເມື່ອເວົ້າຈັ່ງຊີ້ແລ້ວ ກໍເລີຍຕົກລົງກັນ ຕົກລົງກັນວ່າ ຄັນຊັ້ນເຈົ້າໄປຮັບໃຊ້ເສດຖີໂດຍການຜ່າຟືນ, ຂ້ອຍຈະໄປຮັບໃຊ້ເສດຖີຜູ້ເປັນເມຍນີ້ ດ້ວຍການທີ່ວ່າໄປຝັດເຂົ້າ. ເວົ້າແລ້ວກໍພາກັນໄປເທິງຜົວເທິງເມຍ. ໃນການໄປຫັ້ນນະ ຜູ້ເປັນຜົວນີ້ເຂົ້າໄປຫາທ່ານເສດຖີວ່າ ທ່ານເສດຖີເອີຍ, ຂ້ານ້ອຍມາຂໍຜ່າຟືນໃຫ້. ຂ່າວວ່າທ່ານເສດຖີນີ້ມົນພະສົງມາຈຳນວນເປັນພັນສອງພັນອົງ. ຂ້ານ້ອຍມາຂໍອອກເຫື່ອແຮງ ເພື່ອຕ້ອງການເຂົ້າ ເພື່ອຈະໄປຖວາຍໃຫ້ແກ່ພະສົງອົງໜຶ່ງ. ໃນການເວົ້າຈັ່ງຊີ້ລະ ເສດຖີນັ້ນກໍເລີຍວ່າ ຟືນຍັງກອງຢູ່, ຄັນຊັ້ນນີ້ໃຫ້ເຈົ້າໄປຜ່າຟືນ. ເວົ້າແລ້ວທຸກຂະຕາກໍໄປຜ່າຟືນ. ໃນການເຮັດຂອງລາວນີ້ນະ ບໍ່ໄດ້ເຮັດດ້ວຍຄວາມໂກດ, ບໍ່ໄດ້ເຮັດດ້ວຍຄວາມໂສກເສົ້າ, ແຕ່ວ່າການເຮັດຂອງລາວດ້ວຍຄວາມປື້ມປີຕິໃຈ. ຄິດໃນໃຈ ຄິດແຕ່ເລື່ອງບຸນ, ໃນຈິດໃນໃຈບໍ່ໄດ້ຄິດເລື່ອງອື່ນເລີຍ, ຄິດແຕ່ເລື່ອງບຸນ, ຄິດແຕ່ເລື່ອງໃຫ້ທານ. ຄິດຢູ່ຊັ້ນ ເຮັດໄປນຳກໍມີຄວາມເບີກບານ, ມີຄວາມປື້ມປີຕິຍິນດີ. ຜ່າຟືນໄປ, ຜ່າຟືນໄປແລ້ວ ທ່ານເສດຖີກໍເຫັນວ່າ ໂອ້ ຕຸກກະຕານີ້ມັນຄືຂະຫຍັນຂັນແຂງແທ້ເນາະ, ມັນມີຄວາມ ຄືວ່າມີຄວາມລ່າເລີງແທ້ມື້ນີ້. ບັດຜູ້ເປັນເມຍນະ ກໍໄປຂໍຝັດເຂົ້າ, ໄປຂໍສ້ອມຜັກສ້ອມຫຍ້າໃຫ້ກັບເມຍເສດຖີ. ໄດ້ຈັ່ງຊີ້ແລ້ວກໍເຮັດດ້ວຍຄວາມປື້ມປີຕິຍິນດີ, ມີຄວາມພໍໃຈຄືກັນ. ທັງຜົວທັງເມຍນີ້ນະ ຕ່າງຄົນຕ່າງມີຄວາມປື້ມປີຕິໃຈ. ໃນຂະນະໄດ້ຄວາມປື້ມປີຕິໃຈແລ້ວ ເສດຖີທັງຜົວເມຍນີ້ ເຫັນອາການຈັ່ງຊັ້ນແລ້ວກໍຊື່ນໃຈນຳ. ຈາກເຄື່ອງຂອງເຂົ້ານີ້ຈະໃຫ້ຊາມໜຶ່ງ ກາຍເປັນວ່າໃຫ້ສອງຊາມ, ໃຫ້ທັງຜົວໃຫ້ທັງເມຍ. ໃນເມື່ອໄດ້ເຂົ້າມາແລ້ວ ອາຫານບໍ່ມີບາດນີ້. ມາຮອດເຮືອນແລ້ວ ມື້ອື່ນເຊົ້ານີ້ຊິເຮັດອາຫານຖວາຍແກ່ພະສົງອົງໜຶ່ງ, ຈັ່ງໄດ້ອາຫານໃສມາເປັນກັບ. ໃນເມື່ອເວົ້າຈັ່ງຊີ້ແລ້ວ ກໍເລີຍແຈ້ງຕາມານັ້ນ ໃຫ້ຜົວໄປເກັບຜັກ, ໄປເກັບຜັກ, ໄປເດັດເອົາຍອດຜັກຢູ່ແຄມນ້ຳ. ເມຍນີ້ກໍກຽມຈະຕຳແຈ່ວ. ຄິດເບິ່ງ ໂອກາດໜຶ່ງຂອງຊີວິດຈະເຮັດບຸນ, ອາຫານນີ້ບໍ່ມີ, ເຂົ້າບໍ່ມີ, ແຕ່ວ່າມີແຕ່ສັດທາ, ເອົາເຫື່ອແຮງໄປແລກເອົາເຂົ້າ. ຜົວນີ້ເອົາເຫື່ອແຮງໄປເກັບຜັກ, ໄປເກັບຜັກນັ້ນ ທຸກກະຕານີ້ນະ ເກັບຜັກໄປ ຮ້ອງເພງໄປນຳ ມີຄວາມລ່າເລີງ. ເຖິງອາຫານເຈົ້າຂອງຈະເສົ້າໝອງ ແຕ່ວ່າມັນມີຄວາມປື້ມປີຕິໃຈ, ມີຄວາມລ່າເລີງໃຈ, ມີຄວາມເບີກບານໃຈ. ໃນຂະນະເປັນຈັ່ງຊັ້ນແລ້ວຫັ້ນ ຊາວປະມົງນັ້ນເຫັນໄດ້ຍິນສຽງ ກໍໄດ້ເອີ້ນໃສ່ຕຸກກະຕະເອີຍ ມະຫາຕຸກກະຕະ ສະຫາຍເພື່ອນຮັກ ເປັນຫຍັງມື້ນີ້ຄືວ່າມີຄວາມສຸກແທ້ ມີເຫດຫຍັງນໍ ເວົ້າຈັ່ງຊີ້. ແລ້ວຕຸກກະຕະນະບອກວ່າ ຢູ່ໃນຄອບຄົວຂອງຂ້ອຍນີ້ຈະຖວາຍທານແກ່ພະສົງອົງໜຶ່ງ. ເພິ່ນກໍໄດ້ເວົ້າຂຶ້ນມາອີກວ່າ ໂອ້ ອາຫານຂອງເຈົ້າຄືຊິດີເນາະ ວ່າຊັ້ນ. ແຕ່ລາວບອກວ່າ ບໍ່ແມ່ນດອກ ອາຫານຂອງຂ້ອຍຫັ້ນບໍ່ມີຫຍັງ ວ່າຊັ້ນ ຂ້ອຍຊິເກັບຜັກໄປລວກ ແລ້ວເມຍຂອງຂ້ອຍກຽມຕຳແຈ່ວໄວ້ຖ້າ ວ່າຊັ້ນ ເວົ້າຈັ່ງຊີ້ນະ. ຊາວປະມົງນັ້ນກໍເລີຍເກີດສົງສານວ່າ ຄັນຊັ້ນເຈົ້າມາເກັບປາຊ່ວຍຂ້ອຍ ມາປົດປາອອກຈາກມອງໃຫ້ຂ້ອຍນີ້ນະ ແລ້ວຂ້ອຍຊິແບ່ງປາໃຫ້ເຈົ້າໄປເຮັດອາຫານໃຫ້ເພິ່ນສັນ. ລາວກໍເລີຍລົງມາ ລົງມາແລ້ວມາເກັບປາ ມາປົດປາອອກຈາກມອງ. ຜູ້ທີ່ມີເງິນເສດຖີນັ້ນ ຄົນຄອບຄົວນັ້ນມາຊື້ເອົາ ຜູ້ນັ້ນກໍຊື້ເທົ່ານີ້ ຜູ້ນີ້ກໍຊື້ເທົ່ານີ້ ສຸດທ້າຍປາເບິດ. ແຕ່ວ່າປາເບິດແລ້ວ ລາວກໍ ຊາວປະມົງລາວຊົກຊ້ອນປາຕະພຽນໄວ້ ເຊື່ອງໄວ້ໃນດິນຊາຍຢູ່ສີ່ໂຕ ກໍໄດ້ເອົາມາແບ່ງໃຫ້ຕຸກກະຕານີ້ສອງໂຕ ໄປເຮັດອາຫານໃຫ້ແກ່ພະສົງ. ຕຸກກະຕາໄດ້ປາມາແລ້ວກໍຍ່າງເຂົ້າມາເຮືອນນັ້ນ ອາສະນະນີ້ ບັນລັງຂອງທ້າວສັກກະເທວະລາດນັ້ນນະ ເກີດອາສະນະຮ້ອນ. ໃນເມື່ອອາສະນະຮ້ອນແລ້ວ ກໍມາແນມເບິ່ງໂລກມະນຸດນີ້ນະ ມີເຫດການຫຍັງເກີດຂຶ້ນ. ມາແນມເບິ່ງແລ້ວເຫັນວ່າ ໂອ້ ຄອບຄົວຂອງຕຸກກະຕານີ້ນະ ຈະຖວາຍອາຫານໃຫ້ແກ່ອົງສົມເດັດພະສຳມາສຳພຸດທະເຈົ້າ. ທ້າວສັກກະກໍປອມເປັນມະນົບ ປອມເປັນມະນົບໜຸ່ມ ຍ່າງມາໜ້າເຮືອນຂອງຕຸກກະຕາ ບອກວ່າ ສະຫາຍຕຸກກະຕາ ພວກເຈົ້າເຮັດຫຍັງກັນນໍ? ຕຸກກະຕາກັບຜົວເມຍບອກວ່າ ຂ້ອຍຈະກຽມອາຫານຖວາຍແກ່ພະສົງອົງໜຶ່ງ ເພິ່ນຈະມາສັນເຂົ້າຢູ່ເຮືອນຂອງຂ້ອຍ. ໃນເມື່ອເວົ້າຈັ່ງຊີ້ແລ້ວ ລາວກໍວ່າ ໂອ້ຍ ຂ້ອຍຂໍເປັນພໍ່ຄົວໃຫ້ໄດ້ບໍ່? ຕຸກກະຕາກໍເລີຍບອກວ່າ ເປັນຫັ້ນໄດ້ຢູ່ ແຕ່ຂ້ອຍບໍ່ມີຄ່າຈ້າງໃຫ້ເຈົ້າໃດ໋ ເງິນຄຳກຳແກ້ວຂ້ອຍບໍ່ມີ. ບໍ່ເປັນຫຍັງດອກ ລາວວ່າ ຂ້ອຍເອົາແຕ່ບຸນກໍພໍແລ້ວ. ເວົ້າແລ້ວກໍເຂົ້າໄປຄົວ. ຕຸກກະຕາກໍເລີຍປ່ອຍໃຫ້ມະນົບໜຸ່ມນັ້ນເຮັດອາຫານ. ຕຸກກະຕາຊິມາເອົາພະສົງ ຊິມາເອົາລາຍຊື່ພະນັ້ນ ນຳນາຍບັນດິດຄົນນັ້ນ. ໃນຂະນະນັ້ນຫັ້ນ ບັນດິດແຈກລາຍຊື່ພະໃຫ້ແກ່ຕະກຸນນັ້ນ ໃຫ້ແກ່ຄອບຄົວນີ້ ແຈກໄປຈົນລືມຕຸກກະຕາ. ຕຸກກະຕາໄປຮອດແລ້ວ ໃສສະຫາຍ ລາຍຊື່ພະຄຸນເຈົ້າຢູ່ໃສ? ບັນດິດນັ້ນຕອບວ່າ ເບິດແລ້ວສະຫາຍ. ຄົນເຮົາມັນມີຄວາມຕັ້ງໃຈ ຢາກຈະເຮັດຄວາມດີໃນຊີວິດຈັກຄັ້ງໜຶ່ງ, ຢາກຈະເຮັດບຸນອັນຍິ່ງໃຫຍ່ໃນຄັ້ງໜຶ່ງຂອງຊີວິດ. ພໍເມື່ອເກີດມັນມາກະທົບທາງຈິດໃຈແລ້ວ, ຕຸກກະຕານີ້ລົ້ມລົງທັງຢືນ. ນອກຈາກລົ້ມລົງແລ້ວ ຮ້ອງໄຫ້ດ້ວຍຄວາມເສຍໃຈ. ຈາກເຈົ້າຂອງມີຄວາມປື້ມປີຕິໃຈໃນການເຮັດວຽກເຮັດງານ, ພໍເມື່ອໄປຮັບເອົາລາຍຊື່ນຳນາຍບັນດິດນັ້ນ ບໍ່ໄດ້ລາຍຊື່ແລ້ວ ມີຄວາມລົ້ມລົງທັງຢືນ ແລ້ວກໍນັ່ງໄຫ້ ຮ້ອງໄຫ້ດ້ວຍຄວາມເສຍໃຈ. ຄົນທັງຫຼາຍທີ່ໄປເອົາລາຍຊື່ພະນັ້ນນະ ຕ່າງຄົນຕ່າງລຸມເວົ້າໃຫ້ບັນດິດຄົນນີ້ ເຈົ້າເປັນຫຍັງຈັ່ງບໍ່ຈົດລາຍຊື່ໃຫ້ລາວ? ທັງໆທີ່ວ່າລາວຢາກເຮັດບຸນໃຫ້ທານ ເຈົ້າເປັນຫຍັງຈັ່ງທຳລາຍຈິດໃຈລາວເຖິງຂະໜາດນີ້? ຜູ້ນັ້ນກໍເວົ້າ ຜູ້ນີ້ກໍວ່າ ແຕ່ເວົ້າຊື່ໆ ແຕ່ບໍ່ຍອມໃຫ້ຄືກັນ ຜູ້ນັ້ນກໍໄດ້. ແທນທີ່ວ່າຂ້ອຍເອົາ 100 ອົງນີ້ ຂ້ອຍຊິແບ່ງໃຫ້ເຈົ້າຜູ້ໜຶ່ງເດີ ກໍບໍ່, ຂ້ອຍເອົາ 1000 ອົງ ຂ້ອຍຊິແບ່ງໃຫ້ເຈົ້າອົງໜຶ່ງເດີ ກໍບໍ່. ເຂົາກໍຫວງບຸນຄືກັນ. ເວົ້າຊື່ໆ ແຕ່ບໍ່ໃຫ້. ໃນຂະນະນັ້ນ ຕຸກກະຕານີ້ບໍ່ໄດ້ລາຍຊື່ແລ້ວນີ້ ບັນດິດນັ້ນກໍເລີຍມານຶກວ່າຍັງເຫຼືອຜູ້ໜຶ່ງ ກໍເລີຍວ່າ ຖ້າບຸນຂອງຕຸກກະຕາມີນະ ເພິ່ນກໍຄົງຈະໄປອະນຸເຄາະທານຢູ່ເຮືອນໄດ້. ເວົ້າແລ້ວກໍເລີຍບອກຕຸກກະຕາວ່າ ສະຫາຍ ເຈົ້າບໍ່ຕ້ອງໄຫ້ດອກ ເຈົ້າບໍ່ຕ້ອງເສຍໃຈດອກ. ຄັນບຸນເຈົ້າມີ ວາສະໜາເຈົ້າມີ ເຈົ້າຈະໄດ້ຮັບເອົາພະອົງນັ້ນໄປສັນເຂົ້າຢູ່ເຮືອນຂອງເຈົ້າ. ເວົ້າແລ້ວກໍເລີຍບອກວ່າ ຍັງເຫຼືອອົງດຽວ ນັ້ນກໍຄືອົງສົມເດັດພະສຳມາສຳພຸດທະເຈົ້າ ທີ່ບໍ່ໄດ້ໃຫ້ຜູ້ໃດ. ເວົ້າແລ້ວລາວກໍເຊັດນ້ຳຕາດີໃຈ ຍ່າງເຂົ້າໄປວັດ. ຍ່າງເຂົ້າໄປນັ້ນນະ ພຽງແຕ່ເຂົ້າໄປປະຕູວັດເທົ່ານັ້ນແຫຼະ ຄົນນີ້ເຕັມ ເຕັມຢູ່ວັດ ລໍຖ້າຮັບເອົາບາດຈາກພະພຸດທະອົງ. ນອກຈາກຄົນເຕັມແລ້ວ ຄົນເຫຼົ່ານັ້ນບໍ່ແມ່ນຄົນທຳມະດາ ມີແຕ່ເຈົ້າຟ້າມະຫາກະສັດ ມີແຕ່ພວກເສດຖີຮັ່ງມີທັງນັ້ນ. ເຂົາແນມເຫັນຕຸກກະຕາເຂົ້າມາປະຕູວັດເທົ່ານັ້ນແຫຼະ ເຂົາບອກວ່າ ຕຸກກະຕາ ຕອນນີ້ນະບໍ່ແມ່ນຕອນມາຮັບທານ ຕອນນີ້ບໍ່ແມ່ນຕອນມາຂໍອາຫານ ຕອນນີ້ພວກຂ້ອຍທັງຫຼາຍນີ້ນະ ມາຮັບເອົາບາດນຳພະພຸດທະເຈົ້າ. ກໍເລີຍບອກລາວວ່າ ໄປສາ ຕຸກກະຕາ ໄປສາກ່ອນ. ຕຸກກະຕາລາວກໍບອກວ່າ ບໍ່ແມ່ນຈັ່ງຊັ້ນ ຂ້ານ້ອຍມານີ້ນະ ຂ້ານ້ອຍກໍຈະມາຮັບບາດພະພຸດທະເຈົ້າຄືກັນ. ຄົນທັງຫຼາຍເຂົາໄດ້ຍິນຈັ່ງຊີ້ແລ້ວ ເຂົາກໍແນມເບິ່ງໜ້າຕຸກກະຕາ ຕຸກກະຕາກາບລົງດິນທັນທີ ດ້ວຍສັດທາອັນແຮງກ້າຂອງຂ້າພະເຈົ້າ ດ້ວຍຄວາມຕັ້ງໃຈຂອງຂ້າພະເຈົ້າ ຢາກຈະທຳບຸນໃຫ້ທານຄັ້ງໜຶ່ງໃນຊີວິດ ໃນການເກີດຂຶ້ນມາຂອງຄວາມເປັນຄົນນີ້ນະ ບໍ່ເຄີຍທຳບຸນໃຫ້ທານແມ້ກະທັ່ງຄັ້ງດຽວ. ຂ້າພະເຈົ້າຢາກຈະໃຫ້ທານ ຂໍພະອົງຈົ່ງອະນຸເຄາະທານໃຫ້ແກ່ຄວາມຢາກໄດ້ຂອງຂ້າພະເຈົ້າດ້ວຍເຖີດ. ເວົ້າແລ້ວກໍກາບລົງດິນ ກາບລົງດິນຈັ່ງຊັ້ນນະ ພະພຸດທະເຈົ້າໄຂປະຕູອອກມາ ໄຂປະຕູອອກມາແລ້ວກໍຖືບາດມາ. ຕຸກກະຕານີ້ກໍຄານເຂົ້າໄປໃນທ່າມກາງພວກເສດຖີຄະຫະບໍດີທັງຫຼາຍ. ເຂົ້າໄປໄດ້ກໍຍໍມືຮັບເອົາບາດໃນພະພຸດທະອົງ. ພວກເສດຖີຄະຫະບໍດີທັງຫຼາຍພາກັນເວົ້າກັນວ່າ ໂອ້ ເຮົາມາແຕ່ເຊົ້າພຸ້ນ ເຮົາຍັງບໍ່ໄດ້ ຕຸກກະຕາມາຄາວດຽວມັນໄດ້ເສີຍວ່າຊັ້ນ. ມັນຈະມີອາຫານຫຍັງນໍຖວາຍເພິ່ນ? ພວກເຮົານີ້ລໍຖ້າວ່າຊັ້ນ ລໍຖ້າເບິ່ງວ່າອາຫານຂອງຕຸກກະຕາເປັນຈັ່ງໃດ. ຄັນອາຫານບໍ່ດີແລ້ວ ເຮົາຈະມົນພະພຸດທະເຈົ້າໄປສັນຢູ່ເຮືອນຂອງເຮົາ. ເວົ້າກັນຈັ່ງຊີ້ນະ. ໃນຂະນະທີ່ຕຸກກະຕາອຸ້ມບາດພະພຸດທະເຈົ້າໄປເຮືອນ ເຮືອນຂອງຕຸກກະຕານີ້ນະ ຄວາມຍາກຄວາມຈົນ ເຮືອນຫຼັງຕ່ຳໆ ຜົວເມຍຈະເຂົ້າເຮືອນກໍຕ້ອງກົ້ມຕ້ອງຄານເຂົ້າໄປ ເຮືອນຂອງເຂົານີ້. ເຮົາໄປເບິ່ງຄົນທຸກຍາກ ຄົນອິນເດຍລັກສະນະຈັ່ງໃດ ເຮືອນຕຸກກະຕາກໍຈະບໍ່ແຕກຕ່າງກັນຈັ່ງຊັ້ນ. ພໍແຕ່ນອນໄດ້ລະຫວ່າງຜົວເມຍ ເຂົ້າໄປທາງໃນ ດ້ວຍອານຸພາບຂອງພະພຸດທະເຈົ້າ ພະພຸດທະອົງຈະບໍ່ເຄີຍກົ້ມ. ເຮືອນຂອງເພິ່ນນີ້ ຊຸມປະຕູເຮືອນ ກໍດີ ການເຂົ້າເຮືອນນີ້ ພຸດທະເຈົ້າຍ່າງເຂົ້າໄປທຳມະດາ ແລ້ວກໍໄປນັ່ງເທິງອາສະນະທີ່ທ້າວສັກກະປູໄວ້. ອາຫານນັ້ນນະ ງວມໄວ້ໃສ່ຕໍ່ໜ້າແລ້ວ ເມື່ອທ້າວສັກກະເປີດພາຊະນະຂຶ້ນແລ້ວ ອາຫານນັ້ນ ເຫຼົ່າເສດຖີທັງຫຼາຍທີ່ເຄີຍກິນ ເຫຼົ່າເສດຖີທັງຫຼາຍທີ່ເຄີຍຖືກອາຫານນີ້ວ່າເປັນຂອງລົດເລີດທີ່ມີກິ່ນຫອມ ຍັງສູ້ອາຫານຢູ່ໃນເຮືອນຂອງຕຸກກະຕາບໍ່ໄດ້. ອາຫານນັ້ນເພິ່ນກ່າວວ່າຫອມກຸ້ມໄປທົ່ວເມືອງທົ່ວນະຄອນ. ພໍເມື່ອໄດ້ກິນອາຫານຈັ່ງຊີ້ແລ້ວ ເຫຼົ່າເສດຖີທັງຫຼາຍຍອມແພ້ ຍອມແພ້ຕຸກກະຕາ ກໍເລີຍພາກັນກັບບ້ານ. ພະພຸດທະເຈົ້າສັນພັດຕາຫານລຽບຮ້ອຍແລ້ວ ອະນຸໂມທະນາບຸນ ແລ້ວກະສະເດັດກັບ. ຕຸກກະຕານີ້ກໍຖືບາດ ອຸ້ມບາດຍ່າງກັບໄປ ໄປສົ່ງພະພຸດທະເຈົ້າ. ໃນຄອບຄົວຂອງເພິ່ນນີ້ນະ ເພັດນິນຈິນດາ ແກ້ວຝົນລັດຕະນາຍັງຕົກລົງມາໃສ່ເຮືອນຊານ ເຕັມເບິດເຮືອນເບິດຊານ. ອານິສົງບຸນໃນການໃຫ້ທານ. ເມຍກັບລູກນີ້ອອກມາຢືນເບິ່ງ ຢືນເບິ່ງຫ່າຝົນທີ່ເປັນເມັດນິນຈິນດາລົງມາໃສ່ຄອບຄົວນັ້ນນະ. ໃນຂະນະມາຈັ່ງຊັ້ນແລ້ວ ຜົວກັບມາແນມເບິ່ງຄືກັນ. ອ້າວ ມັນດ້ວຍຫຍັງຈຶ່ງວ່າພວກມີຄຳ ມີເພັດ ມີພອຍລົງມາໃສ່ເຮືອນຂອງເຮົານີ້? ເວົ້າຈັ່ງຊີ້ແລ້ວກໍໄດ້ໄປກາບທູນພະລາຊາ ຢູ່ໃນຄອບຄົວຂອງຂ້ານ້ອຍມີເພັດ ມີນິນ ມີຊັບສົມບັດອັນມີຄ່າທັງຫຼາຍຕົກລົງມາໃສ່ເຮືອນເຕັມເບິດເຮືອນ. ຂໍພະອົງນີ້ເອົາມາເຂົ້າຄັງຫຼວງເຖີດຂ້ານ້ອຍ. ແຕ່ວ່າພະລາຊາມານະນຶກວ່າ ສິ່ງທັງຫຼາຍທັງປວງມັນເກີດຂຶ້ນກໍເພາະບຸນ. ຄັນຄົນມີບຸນມັນຈັ່ງຄ່ອຍມາ, ຄັນຄົນບໍ່ມີບຸນກໍບໍ່ມາ. ເວົ້າຈັ່ງຊີ້ແລ້ວກໍໃຫ້ພວກອາມາດຍັງມາເບິ່ງ ມາເບິ່ງມາເຫັນວ່າ ໂອ້ ເພັດມິນຈິນດາຂອງຕຸກກະຕານີ້ມາກມາຍກ່າຍກອງ. ເສດຖີອັນນັ້ນ ພະລາຊານະກໍເລີຍຕັ້ງຕຸກກະຕານີ້ນະ ມະຫາຕຸກກະຕາກັບຄອບຄົວນີ້ ຍົກຂຶ້ນເປັນເສດຖີຂອງນະຄອນເລີຍ, ຍົກຂຶ້ນເປັນເສດຖີຂອງໃນເມືອງ. ນີ້ກໍຄືເວົ້າເລື່ອງການໃຫ້ທານ ວ່າຄົນຍາກຄົນຈົນ ຄິດວ່າການໃຫ້ທານມັນເປັນເລື່ອງໜ້າທີ່ຂອງຄົນຮັ່ງຄົນມີ, ແຕ່ຄົນເຮົາທ່ານທັງຫຼາຍ ການໃຫ້ທານມັນເວົ້າເລື່ອງສັດທາ, ເວົ້າເລື່ອງສັດທາ. ຄົນທີ່ມີສັດທານັ້ນ ໃຫ້ທານອາຫານເດັກນ້ອຍກໍກາຍເປັນຂອງໃຫຍ່ໂຕ. ຍົກຕົວຢ່າງອີກຕົວໜຶ່ງກໍຄື ຄອບຄົວຜົວເມຍນີ້ກໍຄືກັນ ເປັນຄົນຍາກຈົນ ເປັນຄົນໄຖນາ. ໃນມື້ໜຶ່ງນັ້ນນະ ເຂົາໄປທ່ຽວ ເຂົາພາກັນໄປທ່ຽວໄປຫຼິ້ນ. ໃນຄອບຄົວຂອງເສດຖີຫັ້ນ ພວກບ່າວໃພ້ຫຍັງກໍຕົກຍົກເປັນທາດໃຫ້ໄປທ່ຽວໄປຫຼິ້ນ ມະຫໍລະສົບຄົບງັນມື້ໜຶ່ງ. ແຕ່ວ່າມາຖາມກັບນາຍຜູ້ນີ້ນະ ເອີ້ນນາຍປຸນນະ ບອກວ່າ ເຈົ້າບໍ່ໄປຫຼິ້ນນຳເຂົາເຈົ້າບໍ່? ປຸນນະບອກວ່າ ໂອ້ຍ ບໍ່ໄປດອກຂ້ານ້ອຍ, ການທີ່ໄປຫຼິ້ນໄປທ່ຽວມັນເປັນຂອງພວກຄົນຮັ່ງຄົນມີເພິ່ນ, ຄົນທຸກຄົນຍາກຄືຂ້ານ້ອຍບໍ່ໄປນຳເພິ່ນດອກ, ຂ້ານ້ອຍຊິເຮັດວຽກ. ເວົ້າແລ້ວກໍຈູງງົວອອກໄປ ໄປໄຖນາ. ໃນຂະນະໄຖນານັ້ນ ມີພະອົງໜຶ່ງ ພະມະຫາເຖລະອົງໜຶ່ງ ເພິ່ນອອກຊານສະມາບັດ. ອອກແລ້ວກໍເຂົ້າ ອອກຈາກຊານສະມາບັດແລ້ວ ພິຈາລະນາວ່າ ເຮົາຈະໄປອະນຸເຄາະທຳແກ່ໃຜດີນໍ? ໃຜນໍພໍເມື່ອຈະມີສັດທາໃຫ້ແກ່ເຮົາໄດ້? ເວົ້າແລ້ວກໍມາເຫັນປຸນນະນີ້ນະ ທີ່ຢູ່ໃນຂ່າຍພະຍານຂອງຕົນເອງ ພໍທີ່ຈະມີສັດທາໃນການໃຫ້ທານ ກໍຖືບາດຍ່າງມາ. ປຸນນະໄຖນາຢູ່ ແນມເຫັນພະເຖລະນັ້ນມາ ກໍປົດງົວໄວ້ ກໍມາສ່ອງເບິ່ງບາດພະເຖລະນັ້ນ. ບາດຂອງພະເຖລະບໍ່ມີຫຍັງ ກາຍເປັນບາດເປົ່າ ມີແຕ່ບາດເປົ່າຢູ່ຈັ່ງຊັ້ນ. ກໍເລີຍບອກວ່າ ຂໍນິມົນພະອາຈານນັ່ງລົງບ່ອນນີ້ກ່ອນ ຂ້ານ້ອຍຈະໄປຕັກນ້ຳມາໃຫ້. ບໍ່ມີຫຍັງທານ ກໍໄປຕັກນ້ຳ ກອງນ້ຳຢູ່ໃນນ້ຳຝົນນັ້ນແຫຼະ ນ້ຳຢູ່ໃນແບບບ້ານເຮົາແຕ່ກ່ອນຫັ້ນ ຢູ່ໃນຮ່ອງຂີ້ໄຖນັ້ນນະ ຕັກແລ້ວກໍມາກອງຢ່າງດິບດີ ກໍໃສ່ຈອກມາຖວາຍໃຫ້ເພິ່ນ. ຖວາຍແລ້ວ ພະເຖລະນັ້ນກໍດື່ມນ້ຳ. ໃນຂະນະພະເຖລະດື່ມນ້ຳຢູ່ຫັ້ນ ເພິ່ນກໍໄປເຮັດໄມ້ຈິ້ມແຂ້ວມາໃຫ້ ເຮັດໄມ້ຈິ້ມແຂ້ວມາໃຫ້. ພະເຖລະສັນນ້ຳແລ້ວ ກໍຈັບເອົາໄມ້ຈິ້ມແຂ້ວນັ້ນ ພ້ອມກັບບາດ ແລ້ວກໍຍ່າງໄປ. ເພາະວ່າການທີ່ຍ່າງໄປຫັ້ນ ເພິ່ນເຫັນໄດ້ວ່າໃນຂະນະນີ້ນະ ເມຍຂອງນາຍປຸນນະຈະເອົາເຂົ້າມາສົ່ງຜົວ ແລ້ວກໍຍ່າງໄປລັດຢູ່ໜ້າທາງ ລັດຢູ່ກາງທາງ. ເມຍນີ້ເອົາອາຫານມານັ້ນນະ ຕັ້ງໃຈຊິເອົາມາໃຫ້ຜົວກິນຕາມປົກກະຕິ, ແຕ່ວ່າໄປເຫັນພະເຖລະແລ້ວກໍເກີດສັດທາ. ໃນການເກີດສັດທານີ້ນະ ຄິດວ່າອາຫານນີ້ນະ ຄັນເຮົາເອົາໄປໃຫ້ຜົວນີ້ນະ ເອົາໄປໃຫ້ຜົວແລ້ວ ຜົວກໍຄົງຈະອີ່ມແຕ່ໃນມື້ນີ້, ແຕ່ວ່າເຮົາໃຫ້ທານແລ້ວກໍຄົງຈະເປັນບຸນຂອງເຮົາ. ຕາມປົກກະຕິແທ້ ເຮົາຢາກໃຫ້ທານ, ບາງມື້ເຮົາບໍ່ມີອາຫານໃນການໃຫ້ທານ, ບາດຊ່ວງທີ່ເຮົາມີອາຫານໃນການໃຫ້ທານ ແຕ່ບໍ່ມີພະສົງມາ. ຕອນນີ້ເຮົາມີອາຫານມາແລ້ວ, ສັດທາເຮົາກໍມີແລ້ວ, ພະສົງກໍມາແລ້ວ. ເອົາເຖາະ ເຮົາຈະເອົາອາຫານນີ້ຖວາຍແກ່ພະສົງ. ເວົ້າແລ້ວກໍເອົາອາຫານນັ້ນ ບອກນິມົນພະເຖລະ, ນິມົນຢືນກ່ອນຂ້ານ້ອຍ, ຂ້ານ້ອຍຂໍຖວາຍອາຫານ. ອາຫານທີ່ເຈົ້າຂອງມາໃຫ້ຜົວນັ້ນກໍຕັກລົງໃສ່ໃນບາດພະເຖລະນັ້ນ. ຮອດປະມານເຄິ່ງໜຶ່ງ ພະເຖລະກໍປິດບາດລົງ. ນາງຜູ້ນັ້ນກໍເລີຍບອກວ່າ ຂໍພະເຖລະ ຢ່າອະນຸເຄາະຂ້ານ້ອຍພຽງແຕ່ຊາດນີ້ຊາດດຽວເລີຍ. ຂຶ້ນຊື່ວ່າຄວາມຍາກຈົນເຂັນໃຈໄຮ້ຊັບອັດຕະພາບໃນຊາດນີ້ ຂ້ານ້ອຍມີມາພໍແລ້ວ. ບາງມື້ກໍໄດ້ກິນອາຫານ, ບາງມື້ກໍບໍ່ໄດ້ກິນອາຫານ. ຂ້ານ້ອຍມີມາພໍແລ້ວ. ຂໍພະອົງຢ່າອະນຸເຄາະຂ້ານ້ອຍພຽງແຕ່ຊາດນີ້ຊາດດຽວເຖາະ. ຈົ່ງອະນຸເຄາະຂ້ານ້ອຍໃນພົບຊາດຕໍ່ໄປ. ເວົ້າແລ້ວພະເຖລະກໍເປີດບາດຂຶ້ນ ແລະ ເອົາອາຫານມາໃສ່ໃນບາດຈົນເບິດ. ເວົ້າແລ້ວເພິ່ນກໍໄດ້ເບິດແລ້ວ ເພິ່ນກໍໃຫ້ພອນ ແລ້ວກໍຍ່າງໄປນັ່ງພິຈາລະນາອາຫານ ກິນອາຫານ ສັນອາຫານຂອງເມຍ ຈິ້ມແຂ້ວຂອງຜົວ ດື່ມນ້ຳຂອງຜົວ. ຝ່າຍເມຍນີ້ນະ ອາຫານເບິດແລ້ວຕ້ອງກັບເມືອເຮືອນຄືນ ໄປເຮັດອາຫານມາໃຫ້ຜົວໃໝ່ ຈົນສວຍ ສວຍແລ້ວຍ່າງມາ ຄິດຢ້ານ ໃຈໜຶ່ງກໍຢ້ານຜົວຮ້າຍ ຜົວນີ້ກໍແນມທາງ ຫິວເຂົ້າຕາລາຍ ຍາມໃດນໍ ແມ່ບັກຫຳຈັກຊິມາຮອດ ຫິວເຂົ້າຕາລາຍຢູ່ຈັ່ງຊັ້ນດາ. ພໍເມື່ອມາຮອດແລ້ວ ເມຍກໍໄດ້ເວົ້າກັນວ່າ ເຖົ້າເອີຍ ເຈົ້າຢ່າຮ້າຍຂ້ອຍເດີ ເຈົ້າຢ່າວ່າຂ້ອຍເດີ ເຈົ້າຢ່າດ່າຂ້ອຍເດີ ເຈົ້າຢ່າຕີຂ້ອຍເດີ. ການທີ່ຂ້ອຍມາຊ້ານີ້ນະ ມັນມີເຫດມີປັດໄຈ ເນື່ອງຈາກທີ່ວ່າໃນລະຫວ່າງທາງນັ້ນ ຂ້ອຍພົບພະເຖລະອົງໜຶ່ງ ແລ້ວອາຫານທີ່ຈະເອົາມາໃຫ້ເຈົ້ານັ້ນ ຂ້ອຍກໍເລີຍຖວາຍໃຫ້ເພິ່ນເບິດ ເນື່ອງຈາກທີ່ວ່າສ່ອງເບິ່ງບາດເພິ່ນແລ້ວ ບໍ່ມີອາຫານຈັກຢ່າງໜຶ່ງ ກໍເລີຍຖວາຍໃຫ້ເພິ່ນເບິດ. ບຸນທີ່ຂ້ອຍເຮັດນີ້ ຂ້ອຍແບ່ງບຸນແບ່ງກຸສົນໃຫ້ເຈົ້າເດີເຖົ້າເດີ. ຝ່າຍຜົວນີ້ທ້ອງກໍຮ້ອງ ຫິວກໍຫິວ ແຕ່ວ່າຄວາມໂກດບໍ່ເກີດຂຶ້ນ ໄດ້ເວົ້າກັບເມຍວ່າ ກ່ອນທີ່ເພິ່ນຈະໄປຫາເຈົ້າຫັ້ນ ຂ້ອຍກໍເຮັດໄມ້ຈິ້ມແຂ້ວຖວາຍເພິ່ນ ພ້ອມກັບກອກນ້ຳໃຫ້ມັນສະອາດຖວາຍເພິ່ນຄືກັນ. ບຸນທີ່ຂ້ອຍເຮັດນີ້ກໍຂໍແບ່ງໃຫ້ເຈົ້າຄືກັນເດີ. ຕ່າງຄົນຕ່າງຊື່ນຊົມບຸນນຳກັນ ຕ່າງຄົນຕ່າງພໍໃຈບຸນນຳກັນ. ໃນຂະນະນັ້ນ ຜົວກໍກິນອາຫານ ກິນອີ່ມແລ້ວກໍນອນຢູ່ຕັກເມຍ. ການທີ່ນອນຢູ່ຕັກເມຍຕອນນັ້ນແຫຼະ ບໍ່ພໍຄາວ ກ້ອນຂີ້ໄຖນັ້ນນະ ກາຍເປັນກ້ອນທອງຄຳທັງເບິດເລີຍ. ທີ່ໄຖມາກາຍເປັນກ້ອນທອງຄຳທັງເບິດ. ເມຍແນມເຫັນເຫຼືອງໆຢູ່ຫັ້ນ ກໍເລີຍເວົ້າກັບຜົວ ສະກິດຜົວໃຫ້ຕື່ນຂຶ້ນມາວ່າ ເຖົ້າ ເຖົ້າ ແມ່ນຫຍັງວ່າຊັ້ນ ຢູ່ທາງໜ້າມັນຄືເຫຼືອງໆ ມັນຄືບໍ່ແມ່ນກ້ອນຂີ້ດິນ. ເວົ້າແລ້ວຜົວຕື່ນຂຶ້ນມາກໍມາແນມເບິ່ງ ແນມເບິ່ງແລ້ວກໍພາກັນໄປເບິ່ງ ໂອ້ ເປັນກ້ອນທອງຄຳທັງເບິດ. ຄັນຊິຂົນເອົານີ້ນະ ກໍຢ້ານພະລາຊາວ່າໃຫ້ ກໍເອົາສ່ຳໃດສ່ຳໜຶ່ງ ເອົາໄປໄວ້ເຮືອນເຈົ້າຂອງ ແລ້ວກໍໄປກາບທູນພະລາຊາ ວ່າກ້ອນຂີ້ໄຖທີ່ພວກຂ້ານ້ອຍທັງຫຼາຍພາກັນໄຖນາຫັ້ນ ກາຍເປັນກ້ອນທອງຄຳທັງເບິດ ຂໍໃຫ້ພະອົງເອົາມາໄວ້ຄັງຫຼວງ. ແລ້ວພະລາຊາກໍແຕ່ງພວກອຳມາດທັງຫຼາຍມາເບິ່ງ ເອົາກຽນໄປຂົນເອົາ. ພວກທັງຫຼາຍເຫຼົ່ານັ້ນພາກັນຂົນທອງຄຳຂຶ້ນໃສ່ກຽນນັ້ນນະ. ພໍໄປຮອດກຽນແລ້ວ ກາຍເປັນກ້ອນຂີ້ດິນທຳມະດາ. ເວົ້າເຫັນວ່າເປັນກ້ອນຂີ້ດິນທຳມະດາແລ້ວ ກໍໄດ້ມາເວົ້າກັນວ່າ ໂອ້ຍ ສົງໄສພວກນີ້ນະ ຕົວະພະລາຊາແລ້ວ. ກໍໄດ້ມາກາບທູນພະລາຊາວ່າ ພະລາຊາຖືກເຂົາເຈົ້າຕົວະແລ້ວ ຖືກເຂົາເຈົ້າຫຼອກລວງແລ້ວ ພວກນີ້ຕົວະພະອົງແລ້ວ. ພະລາຊາກໍດ້ວຍຄວາມມີສະຕິປັນຍາ ກໍໄດ້ຖາມວ່າ ການທີ່ເຈົ້າເອົາທອງຄຳຂຶ້ນໃສ່ກຽນຫັ້ນ ຄວາມຄິດຂອງເຈົ້າວ່າຈັ່ງໃດ? ທອງຄຳທັງໝົດນີ້ເປັນຄັງຫຼວງ ເປັນສົມບັດຂອງພະລາຊາ. ພະລາຊາກໍບອກວ່າ ໃຫ້ເຈົ້າເວົ້າໃໝ່ ໃຫ້ເຈົ້າວ່າສົມບັດທັງຫຼາຍທັງປວງນີ້ເປັນສົມບັດຂອງນາຍປຸນນະທັງເບິດ. ເວົ້າຈັ່ງຊີ້ກໍໄດ້ສົ່ງໃຫ້ມາເອົາໃໝ່. ພວກນີ້ກໍມີຄວາມຄິດວ່າສົມບັດທັງຫຼາຍທັງປວງເປັນຂອງນາຍປຸນນະທັງເບິດ ບໍ່ແມ່ນຂອງພະລາຊາ ບໍ່ແມ່ນຂອງພະເຈົ້າແຜ່ນດິນ. ເອົາຂຶ້ນເທິງກຽນແລ້ວກາຍເປັນຄຳທັງເບິດ. ຂົນເຂົ້າມາ ພະລາຊາວ່າ ຊັບສົມບັດເຫຼົ່ານີ້ເກີດເພາະບຸນຂອງທ້າວປຸນນະ ຂອງຄອບຄົວຂອງເພິ່ນ ເພາະສະນັ້ນ ຈົ່ງຍົກໃຫ້ເພິ່ນທັງເບິດ ແລ້ວກະໄດ້ເປັນເສດຖີໃນມື້ນັ້ນ. ນີ້ຄືອານິສົງຂອງການໃຫ້ທານ. ເວົ້າເລື່ອງຄວາມຍາກຈົນຂອງຄົນ, ເວົ້າເລື່ອງສັດທາຂອງຄົນສຳລັບການໃຫ້ທານ. ຍາດໂຍມທັງຫຼາຍ, ບາງທີການໃຫ້ທານນັ້ນນະ, ຕາມທຳມະດາ ເຮົາອາດຈະຄິດວ່າການໃຫ້ທານຕ້ອງອາຫານອັນປານີດ, ແຕ່ວ່າຕົວນັ້ນກໍບໍ່ປະຕິເສດ, ເພາະວ່າມັນເປັນບຸນ ເປັນສະບຽງຂອງເຮົາ. ແຕ່ວ່າສິ່ງທັງຫຼາຍທັງປວງເພິ່ນບອກວ່າ ມັນຕ້ອງເປັນສັດທາ, ມັນຕ້ອງເກີດຂຶ້ນເພາະສັດທາ. ເພາະອານິສົງອີກຢ່າງໜຶ່ງນີ້ກໍຄື ມີອານິສົງຢູ່ໃນທານານິສັງສະສູດນີ້ ມີອີກຫ້າຢ່າງ, ຈະເວົ້າສະຫຼຸບໂດຍຫຍໍ້ໃຫ້ຟັງວ່າ ຫ້າຢ່າງນັ້ນຄືຫຍັງແດ່? ໜຶ່ງນີ້ເພິ່ນເອີ້ນວ່າໄດ້ຮັກດີ, ສອງ ໄດ້ໝູ່ດີ, ສາມ ໄດ້ຊື່ສຽງດີ, ສີ່ ໄດ້ທຳດີ ແລະ ຫ້ານີ້ກໍຄືໄດ້ຕາຍດີ. ສີ່ຢ່າງຢາກໄດ້ຢູ່ ແຕ່ວ່າຕາຍດີຕາຍແບບໃດຂ້ານ້ອຍ? ເພິ່ນວ່າໄດ້ຮັກດີ. ຄົນໃຫ້ທານນີ້ນະ ຍາດໂຍມມາໃຫ້ທານນີ້ ເປັນທີ່ຮັກຂອງຜູ້ປະຕິບັດທຳ, ເປັນທີ່ຮັກຂອງພະເຈົ້າພະສົງທີ່ນັ່ງໃນທີ່ນີ້. ພະເຈົ້າພະສົງເຫັນຍາດໂຍມມາກໍດີໃຈ, ນອກຈາກດີໃຈແລ້ວກໍຮັກຕໍ່ຍາດໂຍມ. ຍາດໂຍມມາໃຫ້ທານນີ້ກໍເປັນທີ່ຮັກຂອງພະເຈົ້າພະສົງ, ເປັນທີ່ຮັກຂອງຜູ້ພົບເຫັນ. ນີ້ເວົ້າໂດຍຫຍໍ້. ສອງ ໄດ້ເພື່ອນດີ. ຕາມທຳມະດາ ເຮົາເປັນຜູ້ໃຫ້ທານນີ້ນະ ເວົ້າບ່ອນມັນເບິດຢ່າງໜຶ່ງ, ເອົາອາຫານໃຫ້ແມວ ແມວກໍຮັກເຮົາ, ເອົາອາຫານໃຫ້ໝາ ໝາກໍຮັກເຮົາ, ເອົາຫຍ້າໃຫ້ງົວໃຫ້ຄວາຍ ງົວຄວາຍກໍຮັກເຮົາ. ເຂົາເຫຼົ່ານີ້ກໍເປັນມິດກັບເຮົາ. ອັນນີ້ເພິ່ນເອີ້ນວ່າໄດ້ເພື່ອນດີ. ເຮົາບໍ່ຄິດຖີ່ ເສຍສະຫຼະໃຫ້ແກ່ໝູ່ກອງ, ໝູ່ກອງກໍຮັກແພງເຮົາ. ອັນນີ້ກໍຄືໄດ້ເພື່ອນດີ. ຂໍ້ທີສາມນີ້ໄດ້ຫຍັງ? ໄດ້ຊື່ສຽງດີ. ໄປບ່ອນໃດເຂົາກໍຍົກຍ້ອງວ່າແມ່ຕູ້ຜູ້ນີ້ ທ່ານນີ້ ນາຍນີ້ ເປັນຜູ້ໃຫ້ທານ, ເປັນຜູ້ຂົນຂວາຍໃນການໃຫ້ທານ, ເປັນເສດຖີໃຈບຸນ, ເປັນເສດຖີໃຈດີ, ອະນຸເຄາະແຈກທານແກ່ພະເຈົ້າພະສົງ, ອະນຸເຄາະແຈກທານແກ່ສະມະນະຊີພາມ, ແຈກທານແກ່ພີ່ແກ່ນ້ອງ, ບໍ່ຫວງແຫນຊັບສົມບັດທີ່ຫາມາໄດ້. ນີ້ເປັນຜູ້ມີຊື່ສຽງ, ໄປໃສເຂົາກໍຍົກຍ້ອງ. ນອກຈາກນັ້ນກໍໄດ້ທຳດີ. ຂໍ້ທີສີ່ ທຳຫ້າ ສິນຫ້າ ກໍໄດ້ດີ. ນອກຈາກຕົວນີ້ອີກ ຍັງໄດ້ຕາຍດີ. ຈັ່ງໃດຈັ່ງວ່າຈັ່ງຊັ້ນ? ເອົາ ຜູ້ໃຫ້ທານນີ້ກໍຕ້ອງຕາຍດີເດ້ເນາະ. ຄັນໃຫ້ທານແລ້ວຕາຍທຸກຕາຍຍາກກໍບໍ່ຢາກໃຫ້ເດ້. ເພິ່ນເອີ້ນວ່າຜູ້ໃຫ້ທານ ຫຼັງຈາກຕາຍໄປແລ້ວ ຍ່ອມເຂົ້າເຖິງສຸຄະຕິໂລກສະຫວັນ, ມີສະຫວັນເປັນທີ່ເພິ່ງ. ນີ້ອານິສົງຂອງຜູ້ໃຫ້ທານ. ບາງໜຶ່ງອະທິບາຍເລື່ອງເຈັດຂໍ້, ອະທິບາຍພຽງຂໍ້ດຽວ. ຍົກໄປອີກຫົກຂໍ້, ຕິດຕາມຕອນຕໍ່ໄປ. ຕອນນີ້ພະສົງຄືຊິຫິວເຂົ້າແລ້ວ. ບັກທອງຂ້າແມ່ກໍຕອນຫິວເຂົ້ານີ້ແຫຼະ. ພະສົງຊິຂ້າຜູ້ເທດກໍຕອນຫິວເຂົ້ານີ້ແຫຼະ. ເພາະສະນັ້ນກະຈະຍຸຕິການກ່າວອະນຸໂມທະນາຄາຖາ ຕາງໜ້າທ່ານເຈົ້າອາວາດ, ຕາງໜ້າຄະນະພະສົງ ເພື່ອເປັນການອະນຸເຄາະທຳໃຫ້ແກ່ຍາດໂຍມທັງຫຼາຍ. ກະທ້າຍສຸດນີ້ກໍຂໍອ້າງອີງເອົາຄຸນພະສີລັດຕະນະໄຕ, ບຸນກຸສົນຄຸນງາມຄວາມດີ ທີ່ຄະນະພະສົງ, ທີ່ຄະນະຍາດໂຍມຜູ້ປະພຶດປະຕິບັດທຳມານີ້ແລ້ວ, ຂໍຈົ່ງມາລວມກັນເປັນເດດເປັນເດຊະ ເປັນພະລະປັດໄຈ ອຳນວຍອວຍພອນ ອຳນວຍອວຍໄຊໃຫ້ແກ່ສັດທາຍາດໂຍມສາທຸຊົນທັງຫຼາຍ. ຈົ່ງເປັນຜູ້ຫາຍທຸກ ຫາຍໂສກ ຫາຍພະຍາດໂລຄາ, ມີອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານສົມບັດ ທຳມະສານສົມບັດ ໂຊກລາບ ລ່ຳລວຍ ມັ່ງມີສີສຸກ, ຄິດໜຶ່ງປາດຖະໜາໃດທີ່ເປັນໄປໂດຍຊອບ ປະກອບດ້ວຍສຸຈະລິດທຳ, ບໍ່ວ່າຈະເປັນມະນຸດສົມບັດກໍດີ, ສະຫວັນສົມບັດກໍດີ, ພະນິບພານສົມບັດກໍດີ, ຂໍສົມບັດທັງສາມນັ້ນຈົ່ງພັນສຳເລັດ ພັນສຳເລັດ ພັນສຳເລັດ. ອີກອັນໜຶ່ງ, ຂໍໃຫ້ທ່ານທັງຫຼາຍຈົ່ງເຂົ້າມາປະພຶດປະຕິບັດທຳ ເພື່ອຈະນ້ອມນຳຕົນໃຫ້ພົ້ນຈາກທຸກເຖິງສຸກອັນໄພບູນ, ກ່າວຄືມັກຜົນພະນິບພານດ້ວຍກັນ ຈົ່ງທຸກທ່ານທຸກຄົນ. ເອວັງກໍມີດ້ວຍປະກາລະຊະນີ້.